ພໍ່ພີ່ນ້ອງ ຕັດພາບມາທີ່ບ່າວຝົນເນາະ. ຕອນນີ້ບ່າວຝົນກໍຢູ່ທີ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ ມາເບິ່ງທີ່ຂອງນ້ອງນ້ຳຝົນເນາະ. ເອົ້າ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ໃນ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ກໍໄດ້ເດີນທາງມາກັບບ່າວເຈັບເນາະ ມາຫານ້ຳຝົນ ແລ້ວກໍມາເບິ່ງທີ່ທາງນ້ອງນ້ຳຝົນເນາະ ເພາະວ່າຈັກໜ້ອຍທາງທີມງານ ທາງອ້າຍຕຽງເພິ່ນກໍຈະລົງມາ. ບ່າວຝົນກັບບ່າວເຈັບກໍໄດ້ເດີນທາງມາກ່ອນ ແລ້ວກໍຊິມາອັບເດດເບິ່ງສະຖານທີ່ ຫຼືວ່າທີ່ທີ່ຈະປູກເຮືອນ ຫຼືວ່າປູກບ້ານເນາະພີ່ນ້ອງ. ເປັນຈັ່ງໃດກໍໄປເບິ່ງທີ່ຂອງນ້ອງນ້ຳຝົນເນາະພີ່ນ້ອງ ໄປເບິ່ງໄປຊົມນຳກັນວ່າເປັນຈັ່ງໃດ. ດຽວບ່າວຝົນກໍຊິອັບເດດ ຊິຖ່າຍໃຫ້ເບິ່ງເນາະ. ໄປ ສະບາຍດີນ້ອງຝົນ ສະບາຍດີມາ. ສະບາຍດີ. ໂດຍ ສະບາຍດີເດີບ່າວຝົນ ສະບາຍດີເດີບ່າວເຈັບ ສະບາຍດີເດີຜູ້ໃຫຍ່ໃຈບຸນ ແລະກໍ FC ຝັ່ງໄທຝັ່ງລາວ ຫຼືຢູ່ໃນປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຈະໄດ້ມື້ນີ້ມາເຮັດຫຍັງອັນນີ້ ມາຂຸດບໍ່? ໂດຍ ມາຂຸດ. ຂຸດຫຼາຍມື້ແລ້ວບໍ່ນີ້? ຫຼາຍມື້ແລ້ວເນາະ. ມັນຍາກເນາະ. ຍາກ. ລົດປອດງ່າຍ. ມັນກໍຍາກແຫຼະ ຄ່ອຍຂຸດຫັ້ນແຫຼະ ມັນຍາກ ກໍຮູ້ຢູ່ມັນຍາກ ຊິເຮັດຈັ່ງໃດເນາະ. ແມ່ນ ມີແຕ່ຫາກົກ ອັນນີ້ແຮງແຂງອີກ ກົກກາເຟ. ຕົວນີ້ແຫຼະໜັກເນາະ ບໍ່ເຈັບ. ໜັກເລີຍຕົວນີ້ ຊິເອົາອອກແນວໃດນ້ອງນ້ຳຝົນ ຫາວິທີເບິ່ງ. ນີ້ໆ ເອົາແຂ້ວກັດບໍ່? ເອົາແຂ້ວເຈົ້າ ແຂ້ວເຈິງໆ ກັດ ມື້ລະ ນີ້ ຕົວນີ້ໃຫ້ມັນໄດ້ມື້ໜຶ່ງ ຕົວນີ້ຈະກັດ ຂຸດກ່ອນແລ້ວຕົວນີ້ເນາະ. ຂຸດກ່ອນ ຂຸດແລ້ວ ຂຸດຫຼາຍໆ ກໍເອົາຈັກສະຕິນ. ຂຸດແລ້ວກໍເອົາຈັກຕັດ. ເຕີມນ້ຳມັນໃຫ້ 20 ພັນ ພໍມີຢູ່ຕິ 20 ພັນ. 10 ພັນກໍໄດ້. ໂອ້ຍ ໄອກໍໄດ້ ບໍ່ເຊົາ. ບໍ່ທັນແລ້ວເນາະ ຂຸດອັນນີ້ກໍໄດ້. ຊິປຸກເຮືອນຢູ່ໃສນີ້? ບ່ອນໃດ? ຮະ? ຢູ່ນີ້. ຢູ່ນີ້? ໂດຍ. ອ້າວ ຄືຈະໄດ້ປູກຢູ່ນີ້ ເປັນອັນໃດຄືວ່າຢາກມາປູກບ່ອນນີ້ບໍ່? ບໍ່ ນ້ອງນ້ຳຝົນ ນີ້ປິ່ນມານີ້ ຢູ່ນີ້ບໍ່? ບໍ່ ນ້ອງນ້ຳຝົນລາວບໍ່ຮູ້. ໂອ້ ຕັ້ງເຮືອນນັ້ນນະ ຢູ່ໃສ ເພິ່ນຈະຢາກໄດ້ອັນນັ້ນ ໃຫ້ຕັ້ງເຮືອນບ່ອນໃດມັນງາມ ຄິດວ່າຈຸດໃດຈຸດນີ້ບໍ່? ຢູ່ບ່ອນນີ້ ຫຼືວ່າບ່ອນນີ້ ບ່ອນນີ້ ຫຼືວ່າຢູ່ຫ້ວຍພຸ້ນ. ຫຼືວ່າຢູ່ພຸ້ນ ເຮັດລອຍນ້ຳເລີຍ. ເຈາະດາກຕົກ ອັນລືດັນເຈາະ ເຈາະດາກ ເຈາະນ້ຳເຈາະໃນ. ຄືມຶງໄປຊ່ວຍໄວ້ ທັນເທິງໄປຊ່ວຍໄປດັງຄື ງົບຫັ້ນແຫຼະມັນບໍ່ມີ. ນີ້ໆ ເຮັດເຮືອນໃຫຍ່ຢູ່ນີ້ ຄິດວ່າ ເພາະວ່າມັນຈັ່ງເຫັນໜ້າເຮືອນຫັ້ນນະ. ປິ່ນມານີ້ ແລ້ວເຮັດເຮືອນຄົວນີ້ ຫ້ອງນ້ຳ ຄັນວ່າ ເຮົາບໍ່ຮູ້ຢູ່ໃສງາມ. ຕາມບ່າວຝົນຄິດເດ້ ຢູ່ນີ້ໜ້າຈະງາມ ມັນໄດ້ເດີ່ນເດ້. ຜູ້ຊ່ວຍເນາະ ຄືແນວໃດເພິ່ນ ແນວໃດເພິ່ນເຮັດເຮົາກໍເອົາແນວນັ້ນ. ແລ້ວແຕ່ ແຕ່ວ່າບ່າວຝົນເວົ້າທີ່ວ່າຕາມຄວາມຄິດຫັ້ນນະ ບ່າວຝົນເອງຄິດວ່າມັນງາມ ແລ້ວກໍມີໜ້າເດີ່ນໜ້າບ້ານເດ້ ເດີ່ນໜ້າບ້ານເຮົາກໍໄດ້. ຕັກເອໜ້າເດີ່ນໜ້າບ້ານນະ. ເຮືອນຄົວເຮົາກໍເຮັດຕໍ່ໆໄປພຸ້ນ ຄັນອະນາຄົດມີທຶນ. ບໍ່ງາມເຮັດ. ເສົາຫັ້ນໄດ້ລະບໍ່? ຢາກໄດ້ເຮືອນແບບໃດ? ແບບເອື້ອຍຫານ. ແບບເອື້ອຍຫານ. ໂດຍ. ເບິກໄດ້ບໍ່ເຮືອນແບບເຮືອນ ເຫັນບໍ່ໃນໂທລະທັດ ເຮືອນໃຫຍ່ໆ ສີ່ຫ້າຊັ້ນຫັ້ນ ບໍ່ຢາກໄດ້ບໍ່? ຢາກໄດ້ແບບເຮືອນນ້ອງຫານຫັ້ນ. ໂອ້ ເຮືອນເກົ່ານ້ອງຫານຫັ້ນບໍ່? ແບບນັ້ນບໍ່? ບໍ່. ແບບໃດ? ແບບເອື້ອຍຫານຕໍ່ໃໝ່. ແບບເຮືອນຫຼັງໃໝ່ຫັ້ນ ສີແບບໃດ? ຢາກໄດ້ສີຫຍັງ? ຄິດວ່າ ເຮືອນນ້ອງສາລີ. ບໍ່ ໃຫ້ເຈົ້າຕອບນະ ບໍ່ຕ້ອງແນມຜູ້ອື່ນດອກ ຕາມໃຈເຈົ້າຄິດວ່າຢາກໄດ້ເຮືອນແບບໃດ ສີແນວໃດ? ສີ ບໍ່ຮູ້. ທາສີດຳ. ແຕ່ວ່າເອົາຄືສີເສື້ອນ້ອງບໍ່? ມັກບໍ່? ຫຼືວ່າສີນີ້ບໍ່? ຫຼືວ່າກໍແລ້ວແຕ່ ບໍ່ເຈັບ. ສີນີ້ກໍໄດ້. ສີນີ້ບໍ່? ເລົ່າສີນີ້ກໍຍັງ ກໍອັນນີ້ສີເດ້ງເປັນຕິກ ສີຕັກມື. ແມ່ນ ເວົ້າເລື່ອງມັກນີ້ ເຮົາມີສິດເວົ້ານະ ເຮົາມັກແບບໃດ. ແບບນ້ອງສາລີກໍງາມ ນ້ອງສາລີ ນ້ອງສາລີ ນ້ອງກໍໄດ້ ແລ້ວແຕ່ຜູ້ມັກ. ຄືເຮົາຫັ້ນມັກເຮືອນ ເຫັນວ່າເຈ້ຫ້ວຍດຳຊິເຮັດຫຼັງໃໝ່ນີ້. ໃຜ? ຢູ່ຫ້ວຍດຳນີ້ແຫຼະ ເຫັນຖ່າຍຮູບ. ເຈ້ໃດ? ອັນນັ້ນຢູ່. ຜູ້ໃດ? ເຈ້ອັນນັ້ນເດ້ ເຈ້ບໍ່ຢາກເອີ່ຍຊື່ຈັ່ງນັ້ນ. ໃຜເດ້? ເຈ້ປານເດ້ ບໍ່ເຫັນຫວາ? ອໍ ລາວເຮັດບໍ່? ລາວກຳລັງຊິເຮັດ. ເຫັນລາວຖ່າຍຢູ່ ຖ່າຍຮູບ ບໍລິສັດມາຮັບເໝົາບໍ່? ລາວຊິເຮັດເຮືອນ. ໜ້າຈະແມ່ນແຫຼະເນາະ ເຫັນຂຸດເສົາອີ່ຫຍັງ ເສົາເຂັມ. ບ່າວເຈັບກໍຊິເຮັດຄືກັນ ເອົາ 18 ເສົາ. ເຮັດຢູ່ບ່ອນໃດ? ຢູ່ ບາງທີກໍໜ້າທາງ ບາງທີກໍຢູ່ເຮືອນ. ດີແທ້ກໍໜ້າທາງນະເນາະ ມັນສະບາຍແດ່. ແມ່ນ. ສະດວກສະບາຍ. ເຮັດຄືກັນ 18 ເສົາ ເອົາ ວ່ານ້ອຍໃຫຍ່ກໍຕາມນັ້ນ. ເບຍ 18 ເສົາ 18. ບໍ່ ວ່າບໍ່ໄດ້ ມັນເທື່ອ 18 ເສົາ ຫ້ອງໜຶ່ງມັນແມັດໜຶ່ງ. ເອີ ຄັນວ່າເຈົ້າລຽນຫັ້ນເລີຍ ເປັນແຖວຫັ້ນ ບໍ່ວ່າແລ້ວ. 18 ເສົາມັນກໍໃຫຍ່ເຕີບ. ເລີ່ມເລີຍ ເຮັດຄືກັນ ມີເງິນເທື່ອນ້ອຍເທື່ອນ້ອຍກໍເຮັດ ຊ້ຳໆມັນແລ້ວ. ພໍໄດ້ມີກຳລັງໃຈເນາະ. ເກັບສັງກະສີນຳຮ້ອຍລ່າງໄປຕັກໄປຕຽນ ສັງກະສີເອົາໃນໄທ ເອົາຢາງໃນພາພີນ. ໂຕໃດ? ອໍ ອາລູຊິງ. ອາລູຊິງຄືກັນ ໂຕນັ້ນ. ແຕ່ນັ້ນບໍ່ໄດ້ງາໄປກັນບໍ່ ໄກມັນແຈ້ງນີ້ມາເມົາປັກອະລະເລີຍ. ສັງກະສີໃຜ? ໄດ້ງາໄປກັນບໍ່ ໄປສະເລ ໄປສະເລແກ. ບໍ່ໄດ້ ບໍ່ຄັກ. ບໍ່ຄັກ ມາປັກເຊນນີ້ ລອງເລີຍ ອະລະເລີຍ ວິລແຫນາງເອ. ເບິດແຕ່ສ່ຳນັ້ນ ອາລູຊິງ ເບິດສ່ຳນັ້ນ. ແຕ່ສັງກະສີໄທເອົາໜ້ອຍນີ້ ເອົາອຸດົກ ເອົາໜ້ອຍ ຢາອຸດົກກໍນີ້ແຕ່ ບໍ່ມີອາລູຊິງໜຶ່ງອີກ. ອໍ ມີບໍ່? ອາລູຊິງແບບເຂົາເຮັດກັນສາດອີ່ຫຍັງຫັ້ນນະ ສ່ວນຫຼາຍ. ອໍ ຂາວໆຫັ້ນ ສີໃສໆ. ແມ່ນ ເຂົາເຮັດແບບ ເຂົາມັກເຮັດບ່ອນຈອດລົດບ່ອນຫຍັງຫັ້ນນະ ສີໃສໆ. ສີມັນເປັນບັນລະເລີຍເປັນ. ຄິດວ່າແບບນັ້ນ ເຮົາບໍ່ຮູ້ເດ້ ຄິດວ່າຄັກ ມັນມາປັກ ມັນມາລະເລີຍ ສັງກະສີ. ກໍບໍ່ຮູ້ຄືກັນນະ ເຮົາກໍ ເພື່ອນ ບໍ່ເຖິງ 5-6 ປີ ລຸເລີຍ. ໄດ້ເຂົາ ຖ້າເຂົາເຄີຍໃຊ້ ເຂົາວ່າມັນທົນ. ທົນເລີຍ ແຕ່ແກສັງກະສີກັນບໍ່ ບາດໄປສັກລະເລີຍ ດິສຸກຣວກໄປອະລະ. ກໍເອົາແຍ່ກໍແລ້ວ ເອົາແຍ່. ພຽງນີ້ເນາະ ພຽງທາງອັນນີ້ແມ່ນເບິດບໍ່? ໂດຍ. ບ່າວຝົນກໍດົນແລ້ວບໍ່ໄດ້ມາ ແຕ່ພຸ້ນ ອ້າຍຕຽງເພິ່ນເມືອພຸ້ນແຫຼະ. ຄືກັນ ເຮົາຍັງບໍ່ທັນຖ່າຍ. ເອີ ຈັ່ງໃດອ້າຍລາວມາບໍ່? ມາ ມາ. ເອີ ມານີ້ເນາະ ເອົາເສົາມາສົ່ງ. ເສົາເຮືອນນີ້ ເກົ້າເສົາ ຄັນວ່າເກົ້າເສົາກໍເຮັດເຮືອນຄືນ້ອງອັນນັ້ນກໍໄດ້ຢູ່. ນ້ອງໃດ? ເພາະວ່າຢາກໄດ້ ບໍ່ ເຮືອນນ້ອງຫານ. ເອີ ນ້ອງຫານບໍ່? ໄດ້ຄືກັນ. ຄັນເຮັດຄືເຮືອນນ້ອງສາລີ ບໍ່ແມ່ນແນວອື່ນ ແບບເຂົາບໍ່ແອ້ມໝົດ ແນວເຮົາບໍ່ມີຜູ້ຊາຍ ເຮົາບໍ່ກະຢູ່ອີກນັ້ນນະ. ເຮັດຄືເຮືອນນ້ອງຫານແບບສະບາຍ ເຂົາລັກທາງນອກ ແດດຊ່ວມ ເຮົາກໍລັກ ແບບໃດກໍຈັດໃຫ້. ເອີ ກໍເຮົາສັ່ງ ຕາມເຮົາສັ່ງ ກໍແຕ່ເຮົາມີງົບເນາະ ບໍ່ທັນຮູ້ ບໍ່ແມ່ນວ່າແບບບໍ່ງາມ ເຮືອນເພິ່ນກໍງາມ ຢູ່ເຮືອນນ້ອງສາລີຮັກ ເຮົາແຕ່ສາມຄົນ ເຮົາຢ້ານໂຈນຂຶ້ນສະບາຍຫັ້ນນະ. ເຂົາບໍ່ມັກ ແນວນັ້ນ. ແມ່ນ. ເຂົາອ້ອມ ອ້ອມມັນ ເຂົາຮັບວົງ ເຂົາອ້ອມມັນໝົດ. ຢູ່ມີແຕ່ເດັກນ້ອຍນະ ມີແຕ່ຜູ້ຍິງ. ແມ່ ແຕ່ເດັກນ້ອຍ ແມ່ຜູ້ດຽວ ຈັ່ງໃດໂຈນຂຶ້ນເຂົາບໍ່ຢ້ານ. ຕົວນີ້ປັບເນາະ ເອີ້ນໂບລິງບໍ່ ຈັກໜ້ອຍ ມີມືຈັກ. ອັນນີ້ກໍປ້ຳ ປ້ຳ ໂຕໃຫຍ່ໂຕນັ້ນກໍປ້ຳອີກ. ອ້າວ ໂຕນັ້ນໃຜປ້ຳໂຕ? ໝໍວີ. ອໍ ປ້ຳເຮັດຫຍັງ? ແນວອີຢໍນາ. ເອົາໜ້ອຍເຕີຍດອກ ນຳກະເມັດ. ປ້ຳເບິດນະ ໂຕນັ້ນກໍປ້ຳນະ ໂຕໃຫຍ່ນັ້ນປ້ຳເບິດເລີຍ. ໂຕໃຫຍ່ພຸ້ນ. ແມ່ນ. ຂ້ອຍຄັນຈັບຈັກແລ້ວມືສັ່ນເລີຍ ບໍ່ກ້າເລີຍ ກົກໄມ້ໃຫຍ່ ສ່ຳນີ້ໄດ້ຢູ່. ໄດ້ບໍ່ ສ່ຳນີ້ນີ້? ເອີ ເອົາຜ້າປ້ຳນີ້ນະ. ຍາກ. ຫຼືວ່າປ້ຳເລີຍບໍ່ຕອນນີ້? ປ້ຳພຽງນີ້. ມີບໍ່ຜ້າ? ນັ້ນເດ້ຜ້າ. ປ້ຳ ເຮັດໄດ້ບໍ່? ອັນນີ້ກໍໄມ່ແຊບ. ເອົາເວົ້າ ເອົາ ກໍ ກໍຕິກ. ປະດອ ຕົ້ມນະ ຢູ່ແຫຼງ ແຫຼງ ແຫຼງ ບໍ່ ລອງກ່ອນ ກະສາ ພາສາລາວບໍ່ຮູ້ວ່າກົກຫຍັງໄດ້ ອັນນີ້ ກົກຂີ້ໜູ ບໍ່ ໃສ່ ພະຢ້ານມັນເບດ ພາສາເອີ້ນມັນເບດ ໄປເຮັດເດີ ບໍ່ໄດ້ ບໍ່ໄດ້ ຈັກໜ້ອຍຜ້າລາວຫັກ ມະກາ ຈັກຄາວດຽວ ຄືຢູ່ມະກາຢູ່ລາວພຸ້ນເນາະ ກົກມະກອ ໝາກນ້ຳກໍໄດ້ ມັນນະສົ່ງເດ້ ມະກອ ຈັກຊິເວົ້າແນວໃດ ເຫັນແລ້ວບໍ່ເສົາ ຕີນເສົາເຫັນແລ້ວບໍ່? ເຫັນ ເຫັນແລ້ວ ຕອນເຂົາມາສົ່ງເຫັນຢູ່ບໍ່? ບໍ່ ເຂົາຢູ່ເຮືອນ ຫຼືວ່າໄປພຸ້ນ ໄປເບິ່ງຕີນເສົາບໍ່? ໄປ ໄປເບິ່ງຕີນເສົາກ່ອນ ອັນນັ້ນບໍ່ພົນ ແມ່ນແຕ່ໂຕມີເດັກນ້ອຍຍ່າງບໍ່ໄດ້ໃສ່ເສື້ອນະ ຢ້ານວ່າມັນຕິດເຫຼືອງ ຕັດເຂົ້າໄປເບິ່ງເດີ ໂອເຄ ກາເຟນີ້ຄືບໍ່ຫົດ ຕາຍເລີຍບໍ່ຫົດ. ໂອ້ຍ ຍ່າງໄປນ້ອງ ພາໄປ. ກິນເຂົ້າແລ້ວບໍ່ນ້ຳຝົນ? ໂດຍ ກິນໄດ້ຫຍັງກິນ? ກິນແຈ່ວ ໂອ້ຍ ແຈ່ວປາແຊລມອນບໍ່? ບໍ່ ກິນຫຼູແທ້ ແຈ່ວປາແຊລ ເກົ້າເສົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຈັກເສົານັບເບິ່ງ ບາງເທື່ອບໍ່ຄົບ 10 ເສົາ ລອງເບິ່ງ ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຄົບບໍ່? ເກົ້າ ຄິດວ່າເກົ້າເສົາບໍ່? ໂດຍ ຢາກໄດ້ຈັກເສົາ? ບໍ່ຮູ້ ຕາມນ້ອງຄິດຫັ້ນນະ ຢາກໄດ້ຈັກເສົາ? ຕາມໃຈພວກນ້າບ່າວ ບໍ່ ນ້າບ່າວໄດ້ຢູ່ແລ້ວ ແຕ່ວ່ານ້ອງ ນ້ອງຄິດວ່າຈັກເສົາ ຢາກໄດ້ຈັກເສົາ? ຄັນຄືເຮືອນນ້ອງຮານບໍ່ໄດ້ເດ້ ເຮືອນນ້ອງຮານ 11 ເສົາເນາະ ເກົ້າເສົາກໍໄດ້ ແຕ່ງເນາະ ເຮືອນແຕ່ງ ໂດຍ ແບບຊິຂາຍກໍຄືນ້ອງອັນນັ້ນເດ້ ເຮົາເຮັດ ນ້ອງກະເດີຍ ນ້ອງກະເດີຍ ອໍ ມັນຄືຄ້າຍຄືອັນນີ້ຄືກັນ ແຕ່ວ່າມັນຊິບໍ່ມີນອກຊານ ນອກຊານນີ້ຄືຈັ່ງຊີ້ນີ້ຄັກ ວ່ານ້ອງກະເດີຍແບບນອກຊານແບບໃຫຍ່ ໃຫຍ່ ແລ້ວກໍມີແຕ່ເຂົ້າບ່ອນນອນຢ່າງດຽວເລີຍ ບໍ່ຄືນ້ອງຮານ ນ້ອງຮານເຂົ້າໄປໃນມັນກໍມີຫ້ອງໂຖນະ ປະມານນັ້ນ ມັນກໍມີຫ້ອງນອນ ຄັກໃນນີ້ຄັກກວ່າ ທາງນັ້ນມີແຕ່ເຂົ້າບ່ອນນອນເລີຍ ແລ້ວອອກໄປຢູ່ນອກຫັ້ນນະ. ແຕ່ບາງເທື່ອກໍຊິເອົາຕື່ມອີກ ໂຕນີ້ ເອົາຕື່ມບໍ່? ຢ່າ ຈັ່ງວ່າ ຊຸດທີມງານ ເບິດ ບໍ່ຮູ້ເບິດເທົ່າໃດ ປະມານ 800,000 ນີ້ບໍ່? ເສົາໜຶ່ງເທົ່າໃດນະ? ເຮົາໄປຊື້ຕອນນັ້ນຂອງນ້ອງຮານເທົ່າໃດວະ? ດຽວເວົ້າ ເຮົາແພງ ມັນຍາວ ມັນຍາວ ໂຕນີ້ບໍ່ຮອດແມັດເນາະ ມັນບໍ່ສູງ ໂຕນີ້ມັນ 70 ບໍ່? ໂຕນີ້ວະ 50 70 ບໍ່? 70 ແປດ ເກົ້າເສົາ ເກົ້າເສົາ ບັດເສົາເດ້ ຜູ້ໃດ 50 ນຳໃຜເສົາບັດ ເສົາໄມ້ ນຳທີມງານນະ ນຳອ້າຍແດງບໍ່ ຫຼືວ່າເອົານຳໃຜ? ຈັງຫວະນີ້ບໍ່ໝັ້ນໃຈ ອ້າຍຕຽງໂທມາບາງຢ່າ ວ່າຊິມາສົ່ງເສົາ ກໍບໍ່ຮູ້ວ່າເສົາຫຍັງ ບໍ່ ໜ້າຈະແມ່ນເສົາອັນນັ້ນແຫຼະເນາະ ເສົາໄມ້ ເສົາໄມ້ ແຕ່ບໍ່ຮູ້ວ່າເສົາໃຜ ເພາະວ່າເຮົາກໍບໍ່ໄດ້ຖາມອ້າຍເພິ່ນລາຍລະອຽດຫຍັງ ຍາກບ່ອນນີ້ ຂຸດບ່ອນນີ້ກໍສະບາຍ ລົດລົງ ເຂົ້າໄດ້ ແຕ່ວ່າຕອນນີ້ລົດເຂົ້າບໍ່ທັນໄດ້ ຫຼືວ່າຊິຂຸດຊື່ນີ້ກໍໄດ້ ຊື່ເລີຍແຫຼະ ຄັນຊິເຮັດເສັ້ນທາງນີ້ ທາງນີ້ເລີຍລົງໄປ ຄັນບໍ່ຢາກຂຸດກໍທະ ມັນຍາກເນາະ ບ່ອນນີ້ມັນຍວດໆຢູ່ນະ ມີແຕ່ແຫຼມໆ ຈະລົດຢຽບ ຂຸດນີ້ນະ ຂຸດບ່ອນນີ້ກ່ອນ ບໍ່ ຄັນຈັກສະຕິນມັນກໍໂອເຄ ຈັກສະຕິນຕັນຕັດ ຮະ ບໍ່ໄຫວ ເອົາເລີຍ ຈັກໜ້ອຍບັດພຸ້ນ ບາງເທື່ອກໍຫາພີ່ນ້ອງມາຫ້າມ ຄັນວ່າມັນບໍ່ທັນເນາະ ພີ່ນ້ອງ ອ້າຍນ້ອງມາຫ້າມໄປໄວ້ຢູ່ພຸ້ນກໍໄດ້. ອີກແລ້ວ ມາໃໝ່ນາທີເຈັບ ໃສ່ເສື້ອອີກແລ້ວ ມາອີກແລ້ວ. ຕໍ່ເປັນໄມ້ດອງກໍຄືດອກ ກໍໄປເອົາ ຈັກນາທີແລ້ວບໍ່ຈຸ? 14. ຄືວ່າຮູ້ສຶກວ່າດົນນີ້ 14 ມັນບໍ່ມີແນວຊິເວົ້າ ກໍເລີຍຖ້າເວລາ. ເອົ້າ ນ້ອງຝາກຂອບອົກຂອບໃຈຜູ້ໃຫຍ່ໃຈບຸນເພິ່ນ ຜູ້ທີ່ວ່າຊື້ເສົາໃຫ້ນ້ອງນີ້ແຫຼະ ເສົາເຮືອນ ຕີນເສົາ ເນາະ ຕີນເສົານີ້. ຂອບອົກຂອບໃຈເດີຜູ້ໃຫຍ່ໃຈບຸນທີ່ຝາກເງິນຊື້ເສົາ ກໍຂໍໃຫ້ຜູ້ໃຫຍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍແຕ່ນີ້ຕໍ່ໄປເດີ ສາທຸ. ສາທຸ. ໂອເຄ ຈັກຊິຖ່າຍແນວໃດ ຢຸດກ່ອນ ບໍ່ເຈັບ ບໍ່ເຈັບ. ອ້າຍມາຫາມື້ທຳອິດ ຈື່ຢູ່ບໍ່? ຈື່ບໍ່? ຈື່ຢູ່ບໍ່? ອ້າຍກັບອ້າຍນີ້ ນີ້ມາຫາມື້ທຳອິດ ຈື່. ເຄີຍມາຫານ້ອງຫັ້ນ ຈື່ຢູ່ບໍ່? ໂດຍ. ນີ້ແຫຼະນະ ນີ້ ຈື່ບໍ່ນະ ບໍ່ເຈັບຫັ້ນ? ຈື່. ນະດຽວຫັ້ນແຫຼະ ຢູ່ຫ້ວຍດຳ ບໍ່ມີໃຜດອກນະ. ແລ້ວກໍນ້ອງເວົ້າວ່າຢາກໄດ້ຫຍັງຕອນນັ້ນ? ຢາກໄດ້ເຮືອນ. ຢາກໄດ້ເຮືອນນະ. ໂດຍ. ຄິດຢູ່ ແມ່ນ. ໝາຈົງໄວ້ເຮີຍ. ເອີ ແລ້ວແຕ່ເຈົ້າຊິເວົ້າ ວ່ານັ້ນນະ ເຈົ້າກໍຮູ້ສຶກແນວໃດ? ບໍ່ຄິດບໍ່ຝັນວ່າຊິໄດ້. ບໍ່ຄິດບໍ່ຝັນບໍ? ໂດຍ. ເດ ຕອນນີ້ໄດ້ແລ້ວເດ ຮູ້ສຶກແນວໃດ? ຮູ້ສຶກດີໃຈ. ຍັງບໍ່ທັນໄດ້ ເລີ່ມ ໄດ້ດິນນີ້ແຫຼະ ກຳລັງ ໄດ້ດິນບໍ? ມີເປີເຊັນສູງແຫຼະ ຄັນວ່າມີຜູ້ໃຫຍ່ໃຈບຸນເມດຕາ ຫຼືວ່າເອັນດູສົງສານທາງນ້ອງນ້ຳຝົນເນາະ ກໍສາມາດ ຫຼືວ່າຢາກໃຫ້ບ່າວຝົນ ຫຼືວ່າບ່າວເຈັບ ຫຼືວ່າທີມງານສາຍບຸນລາວໃຕ້ເບິດທຸກຄົນ ກໍເປັນສະພານບຸນໃຫ້ນ້ອງກໍໄດ້ເນາະ ວ່າທາງບ່າວເຈັບກໍໄດ້ ບໍ່ທາງບ່າວຝົນບໍ ຫຼືວ່າເບິດທຸກຄົນນັ້ນແຫຼະ ທາງທີມງານເພິ່ນ ນີ້ແຫຼະ ກຳລັງຊິເລີ່ມສ້າງເຮັດເຮືອນ ເຮັດບ້ານໃຫ້ນ້ອງເພິ່ນ ເພື່ອໃຫ້ນ້ອງໆເພິ່ນມີບ່ອນຢູ່ອາໄສນີ້ແຫຼະ ແມ່ເພິ່ນ ແລ້ວກໍນ້ອງສາມຄົນ. ແຕ່ບໍ່ຮູ້ວ່າມັນຊິອອກມາແບບໃດເນາະ ເພາະວ່າຄັນຊິເວົ້າງົບກໍບໍ່ທັນໄດ້ເນາະ ກຳລັງເລີ່ມເຮັດຕໍ່ໆໄປ. ມີແຕ່ 8 ລ້ານ. ບໍ່ທັນຄົບ. ເນາະ 8 ລ້ານ ອັນນີ້ອີກແປດ ແລ້ວກໍເສົາອີກຈັ່ງໃດເນາະ ຈັກໜ້ອຍເສົາກໍມາອີກຈັກໜ້ອຍ. ຫຼາຍຢ່າງເຮັດເຮືອນ. ກໍຄືເຮືອນນ້ອງຮານນີ້ແຫຼະ ແມ່ນຮອດເດືອນບໍ່? ເຮືອນນ້ອງຮານຮອດຕິເດືອນເນາະ? ບໍ່ຮອດບໍ່? ບໍ່ຮອດເນາະ ຖືວ່າໄວເຕີບເດ້ ຄິດວ່າເປັນເດືອນພຸ້ນແຫຼະ ຈັ່ງຊີ້ແຫຼະ. ມັນເຮົາເຮັດ ແມ່ນແລ້ວ ໄມ້ເຮົາບໍ່ໄດ້ກົບບໍ່ໄດ້ຫຍັງເນາະ ເຮົາຊື້ສຳເລັດຮູບເລີຍ. ມີແຕ່ໄມ້ແປ້ນ ກົບ ເສັ້ນ ເອົາ ບາງສ່ວນຊື່. ບ່າວຝົນ ເອົາແຫຼະ ເຈັບນີ້ຖາມວ່າຢາກໄດ້ບໍ່? ບໍ່ຢາກໄດ້ ເພາະວ່າເຮົາມີແລ້ວ. ໄປເຮັດຢູ່ສວນພຸ້ນ ໄປນອນຜູ້ດຽວ. ເຮືອນປູນນີ້ ໄດ້ນີ້ ຄືເຮືອນເກົ່ານີ້ ໄດ້ ນີ້ງາມເດ້. ອີຫຍັງເຂົາເອີ້ນ ຊິບແພັກບໍ່? ຊິບແພັກ. ງາມ ແບບ ມັນບໍ່ຍາວອີກ ບໍ່ກວ້າງອີກເນາະ ແຜ່ນນ້ອຍໆ ນ້ອຍໆ. ແຕ່ວ່າມັນແພງ. ມັນໜາ ໜ້າຈະທົນກວ່າອັນນີ້ເນາະ ກະເບື້ອງອີກ. ທົນນັ້ນແຫຼະ ມັນແພງ ກວ່າກະເບື້ອງ. ເອົາໄມ້ພະລອກມັນແປະ ບໍ່ ບໍ່ແຕກບໍ່? ມັນແປະງ່າຍ ເງິນຕະຫຼອດ. ກໍມີຕົວແຕກເນາະ ມີຕົວບໍ່. ນີ້ບໍ່ເຈັບ ເສດຊິມຸງອັນນີ້ບໍ່ ຫຼືວ່າສັງກະສີອາລູຊິງ? ເດ້ ແບບນັ້ນ. ສັງກະສີ. ເດ້ ເຫັນວ່າມັນເຈັບ ສີໃສໆ ຫັ້ນ. ເດ້ ອັນຂອງກະມັງ. ເອົາແບບນັ້ນບໍ່? ນັ້ນມັນເກີນທົນແລ້ວນັ້ນ. ບໍ່ຮູ້ວ່າແມັດເທົ່າໃດ. ນີ້ກໍຊິໄທຂຶ້ນໄປ ຂຶ້ນເງິນ ຂຶ້ນໄປ ມັນຈະຂຶ້ນງາລາວ ວ່າຍັງແບບ ຈະງາໄທເຂົ້າ ມັນໄທຂຶ້ນງາງາງໄປ ສັງກະສີຈຸດງາງາງໄປ ການີ້ດອກມົວ. ຮະ? ກາຫຍັງ? ກາດອກມົວງາງາງ. ກາດອກມົວ. ແນວໃດດອກ? ກາດອກມົວ ຢູ່ທີ່ດອກທຽນ. ໂປອັນນີ້ກະກໍໄມ່ຈອມ ກາຫົວມົວ. ເຈັບບໍ່ເຈັບ? ໂອເຄ ພັກຜ່ອນເນາະ ຈັກໜ້ອຍອ້າຍເພິ່ນມາເນາະ ອ້າຍຕຽງ. ແມ່ນ ມີແຕ່ວ່າເຮົາຊິຖ່າຍຕໍ່. ທາງບໍ່ເຈັບກໍຊິຕໍ່. ບໍ່ມີຄລິບລົງເດ້. ເດ້ ຄລິບນ້ອງບອງ. ຄລິບນ້ອງບອງກໍໄປເຈີຊື່. ທີ່ຈິງບ່າວຝົນຕອນເຊົ້າໄປກັບບ່າວເຈັບ ວ່າຊິໄປຫາທາງນ້ອງກະເດີຍເພິ່ນ ແຕ່ວ່ານ້ອງເພິ່ນບໍ່ໄດ້ຢູ່ເຮືອນ ກໍເລີຍເຫັນນ້ອງໆເພິ່ນມີກິດຈະກຳຢູ່ຫັ້ນ ພວກນ້ອງບອງຫັ້ນນະ. ແມ່ນ ກໍເລີຍຖ່າຍເລີຍ ກໍບໍ່ມີສາລະ ບໍ່ມີສາລະຫຍັງ ແຕ່ກໍເທີນໄດ້ເຈີນ້ອງບອງ ຖ່າຍຊະ ເພາະວ່າເຮົາກໍເຮັດຄລິບແດ່ແຫຼະ ເຮົາຕ້ອງມີຄລິບລົງເນາະ ໝູ່ຊິເບິ່ງຫຼືບໍ່ເບິ່ງ ເຮົາລົງໄປກ່ອນ. ແຕ່ທີ່ຈິງຫຼັກໆເຮົາແບບນີ້ແຫຼະ ຄລິບທີ່ເຮົາຢາກຖ່າຍຊ່ອຍເຫຼືອ ແບບນີ້ຖືກຕ້ອງ ໄປຖ່າຍແບບຫຼິ້ນກິລາ ເຫັນ ບາງມື້ເຮົາບໍ່ໄດ້ມີ ບໍ່ໄດ້ມີເຄື່ອງຫຍັງມາໃຫ້ມາຝາກ ກໍຊິໄປແນວໃດ? ຄືຄັນເຮັດເຮືອນແນວນີ້ນ້ອງກໍຊິເຂົ້າມາຄູ່ມື້ຢູ່ ໄປຫາໄປຢາມຊື່ໆ ຈັກແນວໃດກໍຊິວ່າ. ເອົ້າ ໂອເຄ ພີ່ນ້ອງ ບ່າວຝົນ ແລ້ວກໍບ່າວເຈັບ ກໍໄດ້ມາຫາທາງນ້ອງນ້ຳຝົນ ແລ້ວກໍແມ່ນ້ອງນ້ຳຝົນ ຫຼືວ່າຄອບຄົວຂອງນ້ອງນ້ຳຝົນ ແລ້ວກໍໄດ້ມາອັບເດດສະຖານທີ່ຫັ້ນແຫຼະ ທີ່ວ່າຈະສ້າງບ້ານຂອງນ້ອງເພິ່ນ ແລ້ວກໍທາງບ່າວຝົນກໍໄດ້ຖ່າຍໃຫ້ເບິ່ງເປັນທີ່ຮຽບຮ້ອຍ ແລ້ວກໍບ່າວຝົນກໍຊິຂໍຈົບຄລິບເນາະ. ກ່ອນອື່ນໝົດ ບ່າວຝົນກໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງມີແຕ່ສຸຂະພາບທີ່ແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສົມດັ່ງປາດຖະໜາ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ໂອເຄ ພີ່ນ້ອງ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ.